ສະບາຍດີທຸກຄົນ, ມື້ນີ້ມາບຸນບ້ານແມ່ຍ່າ ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ເຊິ່ງເປັນບຸນປະເພນີເນາະ ບຸນພະເວດ. ມື້ນີ້ຫາແມ່ນພະເວດ ແລະວ່າມື້ອື່ນຫາເປັນຈູດບັ້ງໄຟ ມີອັນ ຊິວ່າຈັ່ງໃດ ບຸນພະເວດ ແຕ່ມີບຸນພະເວດ ບຸນບັ້ງໄຟຢູ່ອັນດຽວກັນຫັ້ນນະທຸກຄົນ. ແຕ່ວ່າຊິພາມາເບິ່ງຂະບວນການແຫ່. ອັນນີ້ເພິ່ນຮ້ອງແຫ່ພະເວດ ແຫ່ພະເວດສັນດອນເຂົ້າເມືອງເນາະ. ກະການແຕ່ງກາຍຂອງແຕ່ລະຄົນກະສວຍສົດງົດງາມ ມີແຕ່ຄົນງາມໆ ບ້ານນີ້ທຸກຄົນ ຄອຍເບິ່ງໄປກະມີແຕ່ຄົນງາມໆ. ມັນເປັນຂະບວນແຫ່ ແລ້ວກະມີປະຊາຊົນ ມີຍ່າພໍ່ ມີຍ່າຄູຫັ້ນນະ ແລ້ວກະມີຊ້າງ ມີມ້າ ຕາມປະເພນີລາວເຮົາຫັ້ນແຫຼະເນາະ ທີ່ວ່າເຄີຍປະຕິບັດກັນມາ ມີຊ້າງ ມີມ້າ ມີພາມ ແລ້ວກະມີກັນຫາສາລີ. ເພິ່ນແຫ່ເຂົ້າເມືອງ ກະຄືແຫ່ເຂົ້າວັດຫັ້ນລະເນາະ ປະເພນີອັນດີງາມຂອງລາວເຮົາ. ດຽວຊິໃຫ້ທຸກຄົນເບິ່ງຂະບວນການແຫ່. ຫຼາຍໆຄົນກະເຊື່ອວ່າ ຖ້າເຮົາໄດ້ແຫ່ພະເວດເຂົ້າເມືອງແລ້ວຊິໄດ້ບຸນເນາະທຸກຄົນ ກະຕາມຄວາມເຊື່ອຂອງຊາວພຸດເຮົາຫັ້ນແຫຼະ. ຫຼັງຈາກໄປກິນເຂົ້າຢູ່ເຮືອນອັນແມ່ຍ່າມາ ກະຟ້າວເລັ່ງຜົວສ່ຳໃດ ຟ້າວໆ ວ່າຢ້ານບໍ່ທັນ ກະເກືອບບໍ່ທັນທຸກຄົນ. ເພື່ອມາຮອດກະຄືເພິ່ນໃກ້ຊິຮອດວັດແລ້ວເນາະ. ທີແລກນະວ່າຊິໄປເບິ່ງຕອນອັນເພິ່ນເຊີນພະເວດຫັ້ນນະ ຕອນເພິ່ນເຊີນພະເວດ ແຕ່ວ່າມັນກະບໍ່ທັນ ແຕ່ວ່າມາທັນຕອນເພິ່ນເຂົ້າຮອດເມືອງແລ້ວຫັ້ນນະ. ຖ່າຍໄປຖ່າຍໄປກໍພໍດີວ່າໄປເຫັນອັນສາວຫຍັງນາຜູ້ໜຶ່ງຫັ້ນນະທຸກຄົນ ທີ່ວ່າລາວເປັນ ເຂົາຮ້ອງຫຍັງວ່າ ເປັນເນັດໄອດອລຫັ້ນນະ ແຕ່ວ່າກໍບໍ່ກ້າທັກລາວດອກ ເພາະວ່າເຮົາກໍຢ້ານເພິ່ນບໍ່ຕອບຄືກັນເນາະ ກໍຢ້ານໜ້າແຕກ ກໍເລີຍບໍ່ກ້າທັກເພິ່ນ. ແຕ່ວ່າເພິ່ນກໍຖ່າຍຢູ່ໃນຂ້າງໆແອດຫັ້ນແຫຼະ ຢືນຢູ່ໃນຂ້າງໆກັນ ແຕ່ວ່າກໍບໍ່ກ້າທັກເພິ່ນດອກແຫຼະ. ແຕ່ວ່າລາວກໍບໍ່ຮູ້ວ່າລາວຊິຈື່ແອດບໍ່ ແຕ່ວ່າແອດຫາຈື່ລາວເນາະ ແອດຈະຈື່ລາວ ເພາະວ່າແອດເຄີຍເລື່ອນຜ່ານເຫັນລາວຢູ່ ກໍເລີຍວ່າ ເອີ ໂອ້ ສາວນີ້ກໍມາ ຂ້ອຍວ່າ. ແຕ່ລາວກໍຄົນສະຫວັນນະເຂດນີ້ຕິບໍ ແຕ່ແອດກໍບໍ່ຮູ້ວ່າບ້ານໃດຫັ້ນນະ. ນີ້ທຸກຄົນກະແຫ່ພະເວດ ເພິ່ນຊິມີໄມ້ທີ່ວ່າໃສ່ເງິນນະເນາະທຸກຄົນ. ຫຼັງຈາກນັ້ນພາມາເບິ່ງກອງ ເຂົາຮ້ອງຫຍັງ ເຂົາຮ້ອງກອງ ກອງຂະບວນຂີ້ເຫຼົ້າຫັ້ນນາ ຂະບວນອັນ ກອງນີ້ຫາມ່ວນສຸດ ຂະບວນນີ້ມ່ວນສຸດ ຄືທຸກຄົນແບບເອັນຈອຍແຮງຫັ້ນນະ ທຸກຄົນແບບປ່ອຍພະລັງເຕັມທີ່ເລີຍ. ທຸກຄົນຄືມ່ວນແຮງ ທຸກຄົນແບບມ່ວນແຮງເນາະ. ເຊິ່ງວ່າເປັນບຸນໃຫຍ່ຂອງ ຊິວ່າຂອງເມືອງເລີຍກໍໄດ້ແຫຼະ ລະດັບເມືອງເລີຍແຫຼະ ທີ່ວ່າຫັ້ນນະ ບຸນບ້ານທ່າໂພນທີ່ຖືວ່າໃຫຍ່ສຸດ ແລ້ວກໍບ້ານເມືອງເພິ່ນກໍສະອາດສະອ້ານ ມີແຕ່ເຮືອນຫຼັງໃຫຍ່ໆເລີຍ ທຸກຄົນ. ສຳລັບໃຜຢູ່ໃກ້ມື້ແລງສາມາດມາມ່ວນນຳກັນໄດ້ເດີທຸກຄົນ ມີວົງດົນຕີຕອນແລງ. ຖ້າໃຜເຫັນແອດກະທັກທາຍໄດ້ເດີ ແອດບໍ່ຂີ້ອົງ ບໍ່ຂີ້ອົງ ບໍ່ຂີ້ຄຸຍ ໃຜທັກກະຄືເຟຣນລີກັບທຸກຄົນເລີຍນະ. ແອດບໍ່ເປັນຄົນທີ່ວ່າຂີ້ອົງ ຫຼືວ່າອີ່ຫຍັງ ສາມາດເວົ້າໄດ້ກັບທຸກຄົນເລີຍ.